ຄຳຖາມກ່ຽວກັບໂຄງການປະກັນໄພການວ່າງງານຂອງອໍຣິກັນ. ອາທິດລໍຖ້າແມ່ນຫຍັງ? ໃນໂຄງການປະກັນໄພການວ່າງງານ, ອາທິດທຳອິດທີ່ທ່ານຮ້ອງຂໍ ແລະ ຖ້າທຸກຢ່າງຖືກຕ້ອງຕາມຂໍ້ກຳນົດເງິນຊ່ວຍເຫຼືອແລ້ວກໍຕາມ, ທ່ານຍັງຈະບໍ່ທັນໄດ້ຮັບເງິນໃດໆ. ແຕ່ຢ່າປ່ອຍໃຫ້ເລື່ອງນີ້ເຮັດໃຫ້ທ່ານທໍ້ຖອຍ, ມັນຍັງມີຄວາມສຳຄັນແທ້ໆທີ່ທ່ານຕ້ອງຍື່ນຄຳຮ້ອງຂໍໃນອາທິດນັ້ນ. ອາທິດທຳອິດນີ້ເອີ້ນວ່າອາທິດລໍຖ້າ. ມັນເປັນອາທິດທຳອິດທີ່ທ່ານຍື່ນຄຳຮ້ອງຂໍປະຈຳອາທິດ ແລະ ຖືກຕາມເງື່ອນໄຂການມີສິດໄດ້ຮັບທັງໝົດ, ລວມທັງສາມາດເຮັດວຽກໄດ້, ມີໃຫ້ສຳລັບການເຮັດວຽກ ແລະ ຊອກຫາວຽກຢ່າງຫ້າວຫັນ. ມີຄວາມຈຳເປັນຕ້ອງຮ້ອງຂໍໃນອາທິດນີ້. ຕົວຈິງແລ້ວ, ທ່ານຈະບໍ່ໄດ້ຮັບເງິນໃດໆໃນອາທິດນີ້. ອັນນີ້ແມ່ນຍ້ອນກົດໝາຍຂອງລັດອໍຣິກັນ ເຊິ່ງຮຽກຮ້ອງໃຫ້ມີໄລຍະເວລາລໍຖ້າໜຶ່ງອາທິດສຳລັບການຮ້ອງຂໍແຕ່ລະຄັ້ງກ່ອນທີ່ເງິນຊ່ວຍເຫຼືອສາມາດເລີ່ມຈ່າຍອອກໄດ້. ສິ່ງຄວນຈຳ, ຈົນກວ່າທ່ານໄດ້ຮ້ອງຂໍຢ່າງໜ້ອຍໜຶ່ງອາທິດ, ພວກເຮົາບໍ່ສາມາດສົ່ງເງິນຊ່ວຍເຫຼືອ ຫຼື ຕັດສິນໃຈກ່ຽວກັບການຮ້ອງຂໍຂອງທ່ານໄດ້. ລິງທີ່ມີຂໍ້ມູນເພີ່ມເຕີມຢູ່ລຸ່ມນີ້.